ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທກັນເບິດສູ່ຄູ່ສູ່ຄົນເດີ ພໍ່ແມ່ພີ່ນ້ອງເນາະ. ກະມື້ນີ້ເຮົາຊິມາຢ້ຽມຢາມທາງເອື້ອຍວັນເພິ່ນເນາະ ພີ່ນ້ອງເນາະ. ວ້າ ສະບາຍດີເອື້ອຍ. ສະບາຍດີ. ໂດຍ ເຮັດຫຍັງເນາະ? ເພິ່ນຊິເກືອເປັດເນາະ ພີ່ນ້ອງ. ເພິ່ນຊິເກືອເປັດເກືອໄກ່ພີ່ນ້ອງ. ໂອ້ ໄກ່ເພິ່ນເນາະ ມີແຕ່ໂຕໂຍກໆ ພີ່ນ້ອງ. ໄກ່ມີແຕ່ໂຕດຳໆ ງາມເດ້ໄກ່ນີ້ພີ່ນ້ອງ. ພໍ່ແມ່ພີ່ນ້ອງເນາະ ເພິ່ນເຮັດຫຍັງ? ເພິ່ນກຳລັງໜຶ້ງເຂົ້າ ພໍ່ແມ່ພີ່ນ້ອງເນາະ. ເພິ່ນກຳລັງເກືອເປັດເກືອໄກ່ ພໍ່ແມ່ພີ່ນ້ອງ. ເອື້ອຍວັນເພິ່ນກະຂະຫຍັນເນາະ. ເປັດໄປໃສລະບາດນີ້? ໄກ່ມີແຕ່ໂຕງາມໆເລີຍເນາະ. ໂດຍ ໄກ່ ເປັດໄປໃສສາມໂຕຄືບໍ່ເຫັນ? ຄືວ່າເຫັນຢູ່ ເກັບໆຢູ່. ເຫັນແຕ່ໂຕໜຶ່ງເນາະ. ຢູ່ຂ້າງ ບັນຍາກາດຕອນແລງໆ ພໍ່ແມ່ພີ່ນ້ອງເນາະ ມື້ນີ້ ເອື້ອຍວັນເພິ່ນກະຂະຫຍັນຂະຫຍັນເນາະ. ນີ້ແຫຼະພີ່ນ້ອງເນາະ ລ້ຽງເປັດລ້ຽງໄກ່ນີ້ເຂົາເອີ້ນວ່າຊີວິດພໍພຽງຫັ້ນນະ ພໍຢູ່ພໍກິນເນາະພີ່ນ້ອງເນາະ ລ້ຽງເປັດລ້ຽງໄກ່. ຄືບໍ່ກິນອາຫານລະລູກ? ມັນອີ່ມແລ້ວເນາະເອີຍ. ມັນອີ່ມກິນເບິດວັນ. ຄືວ່າຫັ້ນແຫຼະ ເປັດນີ້ເດ້ ມັນລົງໄປຫຼິ້ນນີ້ກໍກິນ. ແມ່ນ ເອົາໃສ່ໄວ້ໃນນີ້ແລ້ວມັນກໍກິນ ຫິວມັນກໍກິນ. ໂອ້ ໂດຍ ໂດຍ ໃສ່ອັນນັ້ນຫຳເນາະ. ໃສ່ຫຳໄວ້ແລ້ວມັນກໍມາກິນ. ໂອ້ ມາໄດ້ສອງໂຕຕະພຸ້ນ. ສາມໂຕເນາະ. ສີ່ໂຕ. ສີ່ໂຕ ໃຫຍ່ໄວຂະໜາດເລີຍເນາະ. ໃຫຍ່ໄວອີ່ຫຼີ. ມັນກິນແມງເດ້. ແມ່ນ. ແມງປືນໆ ເຂົາມັນບໍ່ຢາກກິນ ອາຫານມັນກໍບໍ່ຢາກກິນ. ໂດຍ. ມາກິນ ມາກິນ ມາ ຢ່າໄປແຍ່ງ. ໄກ່ກໍມີແຕ່ໂຕງາມໆເນາະ. ອັນນັ້ນກໍບໍ່ດົນກໍໄຂ່ແລ້ວເດ້. ຊິໄດ້ໄຂ່ແລ້ວ ມີສາມ ໂດຍ ໂຕ ພໍມີໂຕຜູ້ເນາະ ມີໂຕຜູ້ ໂຕແມ່ຫົກ ອັນນີ້ກິນກັນ ອ່ະ ກິນລູກກິນ. ມີແຕ່ໂຍກໆ ໄກ່ງາມຂະໜາດ ໄກ່ໂຕນີ້ພັນດີພີ່ນ້ອງເນາະ. ແພງໄດ໋ໄກ່ໂຕນີ້ ຄັນວ່າເພາະພັນດີຫັ້ນນະ ເຮົາລ້ຽງໄດ້ຫັ້ນ ໂອ້ ປີໜຶ່ງໄດ້ຫຼາຍໄດ໋ ລ້ຽງໄກ່ນີ້ກໍໄດ້. ໂຕນັ້ນບໍ່ກິນ ຫາກິນແມງ. ອີກຢ່າງມັນກໍສະດວກສະບາຍບ່ອນຫາຢູ່ຫາກິນເອົາເນາະ ເພາະມັນມີປ່ານີ້ພີ່ນ້ອງເນາະ. ມັນມີປ່າ ມີກະທິງ ສະດວກສະບາຍ ລ້ຽງເປັດລ້ຽງໄກ່ເດ້ ເຮົາຢູ່ນອກເດ້. ມື້ນີ້ກະຕິດຕາມວິຖີຊີວິດຂອງເອື້ອຍວັນ ພໍ່ແມ່ພີ່ນ້ອງເນາະ. ໄກ່ເພິ່ນກໍໄດ້ ກິນນຳກັນ ຕິດກັນ. ເຮົາເຫຼືອແຕ່ໂຕໜຶ່ງ ໄກ່ຕັ້ງ 10 ປາຍໂຕ ເຫຼືອໂຕໜຶ່ງ. ຕາຍບໍ່? ຕາຍພາກ. ໂອ້ ໄກ່ເຮົາກໍດຳແບບນີ້ແຫຼະ. 10 ປາຍໂຕເບິດ. ອັນນີ້ເຮົາເອົາອອກໄປນາເລີຍ. ເຈົ້າບໍ່ເອົາອອກໄປໄວ້ນາ? ອັນນັ້ນເຮົາເອົາອອກໄປໂຕໜຶ່ງແຫຼະ. ນີ້ກໍເຫຼືອແຕ່ໂຕໜຶ່ງຫັ້ນແຫຼະ ປະໄວ້ຢູ່ນາເລີຍ. ນອກນັ້ນຕາຍເບິດ. ເພາະວ່າບໍ່ຄ່ອຍບໍ່ໄດ້ຢູ່ຕິດບ້ານເດ້ ໄປຢູ່ໃນບ້ານ. ແມ່ນ ເພາະວ່າເຮົາ ຢູ່ໃນບ້ານເນາະ. ແມ່ນ. ບໍ່ຄ່ອຍຢູ່ນອກບ້ານ. ນອກແບບນີ້ກໍສະບາຍ ເຮົາລ້ຽງເປັດລ້ຽງໄກ່ ສະບາຍ ແລ້ວມັນກໍເຂົ້າປ່າວິດ. ແມ່ນ. ບໍ່ໄດ້ເຂົ້າໄປທາງໃນບ້ານ. ລັງເຮັດຄອກໄກ່ຊິນະ. ໂອ້ ຄັກເນາະ ແບບແອມເອົາເລີຍ. ແອມເລີຍ ແລ້ວກໍເທພື້ນ. ຮະ? ເທພື້ນແລ້ວບັດນີ້ ບໍ່ເນາະ. ຈ້າງນຳເພິ່ນເດ້ ເພິ່ນຊິເທປູນຫຼືວ່າຈັ່ງໃດ. ໂອ້ ແລ້ວວ່າປົກກະຕິໄກ່ມັນບໍ່ຢາກນອນໃນພື້ນ ມັນຢາກນອນໃນເທິງເນາະ. ແມ່ນ. ທາງເທິງຄືເຂົາຊິເຮັດອັນນັ້ນນະ ໃຫ້ໄກ່ນອນ. ໂອ້ ໃຫ້ເປັດ. ໂອ້ ໂດຍ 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 ໂດຍ. ໂອ້ ຄັກເດ້ນະ ໄອເດຍດີ. ເວລາໄກ່ມັນຈະໄຂ່ເດ້ ສະດວກສະບາຍເອື້ອຍ. ຄັກໆໆເນາະ. ມື້ນີ້ກໍຕິດຕາມວິຖີຊີວິດຂອງເອື້ອຍເພິ່ນ ພໍ່ແມ່ພີ່ນ້ອງ. ນີ້ເປັດເພິ່ນກໍມີແຕ່ໂຕໃຫຍ່ໆ ພີ່ນ້ອງ. ຕອນອ້າຍບ່າວສັນຍາຊື້ມາໃຫ້ນ້ອຍໆເດ້ ພໍ່ໃຫຍ່. ບໍ່? ໃຫຍ່ແລ້ວ ເປັດນະວະ? ໄກ່ ໄກ່ນີ້. ວ້າ ມັນມາຮອດພີ້ໃຫຍ່ເພິ່ນເລີ່ມເນາະ ມັນກິນອີ່ມເດ້. ແມ່ນ. ໂອ້ ເວລາຝົນຕົກເນາະ ແມງເມົາມັນອອກ. ໂດຍ ມັນກິນ ເດ້ ເຫັນບໍ່? ເບິດຄືນເຂົາວ່າ ແລ້ວກໍເກືອໄວ້ນີ້ ແລ້ວມັນກໍມາກິນ ແລ້ວມັນກໍມາກິນເປັດໄກ່. ໂອ້ ເນາະ ດີໆໆ ເພາະວ່າໄກ່ກໍເປັນອາຊີບໄດ້ເອື້ອຍ ຖ້າວ່າເຮົາລ້ຽງໄດ້. ກິນລູກ ກິນ ກິນ ກິນ. ໄກ່ຜູ້ຕົວດຽວພໍລະ. ໄກ່ຜູ້ຕົວດຽວ ເຈົ້ານະ ຄັນມີລູກກໍຫຼາຍແລ້ວ ຮຶບໆ ບາດດຽວ. ໂອ້ ໄກ່ແພງໄດ໋ ລາຄາໄກ່. ແພງ. ເຮົາລ້ຽງໄດ້ກໍມີອາຊີບໄດ້ເນາະ ໄກ່ນີ້ກະ. ຄັນເຮົາລ້ຽງໄດ້ມັນກໍໄດ້ແຫຼະ. ແມ່ນ ເອີ້ນວ່າອາຊີບພໍພຽງຢູ່ບ້ານເຮົາ ມີເປັດ ມີງົວ ມີຄວາຍ ມີໝູລ້ຽງ ໂອ້ ສະດວກສະບາຍ. ຢາກໄດ້ໝູເດ້ ຂ້ອຍຢາກໄດ້ໝູຕົວໜຶ່ງ. ຄົນຢູ່ເມືອງນີ້ເຂົາຍັງລ້ຽງເດ້ເອື້ອຍ ເຫັນຫັ້ນນະ ພີ່ນ້ອງເຂົາລ້ຽງເປັດລ້ຽງໄກ່ ເຂົາລ້ຽງ ແຕ່ວ່າແຄບໆ ສະຖານທີ່ເຂົາ. ບໍ່ເຫັນເຂົາເຈົ້າຂາຍໝູບໍ່ໄກ່. ໂອ້ ໂດ ໝູກໍລາຄາແພງຢູ່ເດ້. ແມ່ນ 300,000 ນ້ອຍໆ. ແມ່ນ ນ້ອຍໆ ນີ້ ຈັກກະສ່ຳ ແມ່ນ ສ່ຳ ຂານີ້ ສ່ຳແຂງນີ້. ພໍ່ແມ່ພີ່ນ້ອງ. ກາງຄືນກໍນອນຢູ່ຕົວນີ້ແຫຼະ. ໂອ້ ໂດຍ ຫິວມາກໍລົງກໍກິນຕໍ່. ວ່າແລ້ວ ຂໍ້ກໍຊິຈັບຂັງໄວ້ຈັກ 2 ວັນ ໃຫ້ມັນລືມເລີຍ ໃຫ້ມັນນອນໃນຄອກ. ໂດຍ. ມັນບໍ່ເຂົ້ານອນເດ້ ມັນບໍ່ເຄີຍນອນເນາະ. ປາດ ຈັບຂັງໄວ້ຈັກ 2 ວັນ ແລ້ວຈັ່ງປ່ອຍ. ວຽກກາງວັນກະຄ່ຳມາ ມັນກໍຮູ້ຈັກບ່ອນນອນ ມັນກໍໄປນອນໃນຄອກ. ແມ່ນ ໄກ່ມັນກະຮູ້ຈັກ ເວລາມັນນອນແລ້ວມັນກໍຮູ້ຈັກໄປນອນ. ແມ່ນ ມັນຮູ້ຈັກເດ້. ແມ່ນ. ມຶງນອນໃນໃສ ມັນນອນໃນຫັ້ນເດ້. ໂດຍ ໄກ່ຕົວຜູ້ມັນກໍງາມພີ່ນ້ອງ. ຢູ່ໄທນີ້ເຂົາເຈົ້າ ອັນນ່າ ຂາຍແພງໄດ໋ ໄກ່ລາດນີ້. ແພງ. ໄກ່ລາດນີ້ຄັກໄດ໋ ໄກ່ລາດຢູ່ບ້ານເຮົາລ້ຽງນີ້ ໂອ້ ພີ່ນ້ອງເນາະ. ຢູ່ໄທມີແຕ່ໄກ່ອັນນັ້ນເນາະເອື້ອຍເນາະ ເຂົາລ້ຽງໄກ່ພັນເນາະ. ໄກ່ພັນ. ໄກ່ພັນຫຼາຍເນາະ ເຂົາເຈົ້າລ້ຽງໄກ່ພັນ ແລະ ໄກ່ແຈ້ ຫຍັງເຂົາເອີ້ນໄກ່ແຈ້ ໂຕແບບຊີ້ນມັນແບບວ່າມັນໜຽວໆ ຊີ້ນມັນ. ໄກ່ພັນນີ້ ເພາະວ່າກິນບໍ່ແຊບເນາະ. ແມ່ນ ກໍຄືວ່າແຫຼະ ເຮົາໃສ່ດ້ວຍອັນນັ້ນເນາະ. ແມ່ນ ກິນຫົວອາຫານ. ຫົວອາຫານຫຼາຍເດ້ ບໍ່ຄືແບບໄກ່ທຳມະຊາດເຮົາ ກໍຄືໄກ່ໂຕນີ້ມັນກໍຄືຄ້າຍໆກັບໄກ່ປ່າເນາະ. ແມ່ນ ແຕ່ມັນໄປຫາກິນຕາມ ແມ່ນ ຕາມພາສາມາ ກິນແມງໝອກແມງໄມ້ ເດ້ ກິນແມງໄມ້ພີ່ນ້ອງ ເຫັນບໍ່ ກິນແມງໄມ້. ເປັດກະມາກໍຊ້ຳນ້ອຍໆ ອີ່ຫຼີເດ້. ໂອ້ ໃຫຍ່ໝົດແຫຼະ. ໂດຍ ໃຫຍ່ໆ ເບິດເນາະ. ໃຫຍ່ໝົດ ຢາກໄດ້ຂີ້ມັນ. ພໍດີຄັນມັນນອນນີ້ສະດວກສະບາຍ ເຮັດ ອັນນ່າ ຂີ້ມັນເຮົາເຮັດຝຸ່ນເອື້ອຍ. ແມ່ນ ຊິໃສ່ຜັກ. ແມ່ນ ໂອ້ ດີພີ່ນ້ອງເນາະ. ອັນນີ້ມັນນອນແບບມັນນອນ ສະສາຍເນາະ. ນອນສະສາຍແລ້ວມັນກໍຂີ້. ໂດຍ. ສະສາຍເນາະ ກໍເກັບ ບໍ່ໄດ້ ບໍ່ຄືມັນນອນແບບວ່າໃນຄອກມັນເອງຫັ້ນນະ ມັນສະດວກສະບາຍ ເຮົາເອົາຂີ້ມັນ. ໃສ່ຜັກນີ້ແຫຼະ ເບິ່ງຜັກໃບມັນຕຸ່ມຈົນອອກຜັກ. ປາດໂທ້ ຈັ່ງວ່າໃສ່ຝຸ່ນມັນຍິ່ງຕາຍ. ເອົ້າ ຄືວ່າຈັ່ງຊັ້ນເນາະ. ໃສ່ຝຸ່ນ ຝຸ່ນບໍ່ແມ່ນຂ້ອຍບໍ່ໃສ່ ຂ້ອຍໃສ່ເດ້ ແຕ່ວ່ານີ້ມັນໜາວແລ້ວ ບັດນີ້ຂ້ອຍໃສ່ປຸ໋ຍເດ້ ມັນຈັ່ງຂຶ້ນນີ້. ເອົ້າ ຫຼືວ່າມັນແຫ້ງໂພດບໍ່ເອື້ອຍ? ຈັກ. ເຮົາໃສ່ຝຸ່ນ ຝຸ່ນຫຍັງເອື້ອຍໃສ່? ນີ້ຂ້ອຍໃສ່ຝຸ່ນຂີ້ຄວາຍ ແລ້ວກະຂີ້ເຖົ້າ. ໂອ້ ມັນຍັງແຫ້ງເດ້ເອື້ອຍ. ມັນແຫ້ງແມ່ນ. ແມ່ນ ມັນຊິຍຸບເລີຍໄດ໋. ມັນຍຸບລົງ ມັນບໍ່ໃຫຍ່ຈັກທີ. ແມ່ນ. ແລ້ວຂ້ອຍໃສ່ປຸ໋ຍແລ້ວໄດ໋ ມັນຂຶ້ນມາອີກ. ໂດຍ ໂອ້. ຂ້ອຍໄປຊື້ປຸ໋ຍມາໃສ່ນີ້ ເຫັນມັນຈັ່ງຂຶ້ນ ເຫັນບໍ່ ຈົນມັນ ກໍຖ້າມັນຍຸບເນາະ. ໂດຍ. ໂດ ພໍ່ແມ່ພີ່ນ້ອງເນາະ. ມັນຕາຍນະ ຈັ່ງມັນຕາຍນະ. ຫຼືວ່າຝຸ່ນອັນນັ້ນມັນໂພດບໍ່? ເຂົາວ່າມັນແຫ້ງໂພດ ຝຸ່ນຫັ້ນເນາະ ຂີ້ຂວາ ແຕ່ກະມັນ ເຮົາບໍ່ໄດ້ໃສ່ດິບເນາະ ເຮົາເຜົາເນາະ. ແມ່ນ. ປົກກະຕິມັນກະບໍ່ໄດ້ແຫ້ງປານໃດພີ່ນ້ອງ. ງາມເບຍ ຜັກອີ່ຕູມັນອອກ. ໃຊ່ ອັນນີ້ບໍ່? ແມ່ນ. ຜັກອີ່ຕູນີ້ ຜັກອີ່ຕູແຫຼະນີ້. ປາດໂທ້ ນີ້ແນ່ ຕິບເຂົ້າກັບຜັກອີ່ຕູ. ຫຼາຍຂະໜາດເນາະ. ອາດິວມັນຫວານ ບໍ່? ນ້ອງດິວ. ຜັກອີ່ຕູ ແລ້ວກໍຜັກຫຍັງ ເຂົາເອີ້ນວ່າຜັກຫຍັງ? ໃບບົວລະພາ. ໂອ້ ແມ່ນໆໆ ເຮົາກິນກັບຕຳບັກຫຸ່ງແຊບຂະໜາດ. ໂອ້ ໃບບົວລະພາກໍນີ້ແຫຼະ ຫວານກັນໃນນີ້ແຫຼະ. ໂອ້ ໃນມັນໃຫຍ່ແລ້ວກໍເລືອກເອົາ. ໂດຍ. ມັນແຕ່ຝຸ່ນມັນຍັງລອຍລົງ ລອຍລົງ. ໃສ່ຝຸ່ນລະຝຸ່ນມັນແຫ້ງເນາະ ຄິດວ່າ. ເອີ ມັນແຫ້ງ. ເຫັນບໍ່ ພໍ່ແມ່ພີ່ນ້ອງເນາະ ເອື້ອຍເພິ່ນກໍຂະຫຍັນຂະຫຍັນເນາະ ມືດໆເນາະພີ່ນ້ອງ ກ້ອງຂຶ້ນແລ້ວມັນຈັ່ງມືດ. ວິຖີຊີວິດຂອງເອື້ອຍວັນມື້ນີ້ ພໍ່ແມ່ພີ່ນ້ອງເນາະ ກໍມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງພີ່ນ້ອງເນາະ ກໍບໍ່ຄ່ອຍມີເວລາມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມເນາະ. ຄາວຽກເນາະ ຄາວຽກ. ໂອ້ ຊ່ວງນີ້ກໍບໍ່ຈັກໄຖໄຮ່ໄຖນາ. ແມ່ນ. ຮອດລະດູເຮັດໄຮ່ເຮັດນາແລ້ວ ແຕ່ວ່າເຮົາຍັງບໍ່ທັນໄດ້ຫວ່ານກາຊ້ຳ. ຍັງບໍ່? ຍັງເດ້. ໄຖຮຸດແລ້ວແຫຼະ ໄຖຮຸດແລ້ວ ແລ້ວໄຖຮຸດແລ້ວກໍເຮົາອັນນ່າຫວ່ານເອົາເດ້. ໂອ້ ເຮັດນາຫວ່ານແດ່ ແລ້ວກໍເຮັດນາດຳແດ່ຫັ້ນນະ. ໂອ້ ມັນສອງຂັ້ນຕອນເລີຍ. ໂອ້. ມີຄົນຫຼາຍບໍ່ປີນີ້? ຄົນບໍ່ຫຼາຍນະ ສອງສາມຄົນນີ້ແຫຼະ. ໂອ້ ວ່າເຂົາຊິໄດ້ໄປດຳໄຮ່ດຳນາຊ່ອຍ. ໂອ້ ໂດຍ ເຮັດ ໂດຍ ໂດຍ ເອົາເບິ່ງກ່ອນ ເຮົາກະຍັງບໍ່ສຸດນະ ຍັງຊິຖາມຄອບຄົວກ່ອນ. ອັນເພິ່ນຢາກໃຫ້ດຳກະເຮົາຊິບອກດອກ. ໂດຍ ໂດຍ ຄັນວ່າດຳນາ ໂດຍ ກະອື່ນແດ່. ໂດຍ ເພິ່ນກະບໍ່ມີນາເຮັດ ພໍ່ແມ່ພີ່ນ້ອງເນາະ ກະພໍດີເລີຍ. ໄປຫາເຮັດນຳເຂົາເຈົ້າແລ້ວປີນີ້. ໂອ້ ຫຼາຍເດ້ ຮອດເນາະ ຍາມດຳນານີ້ ຢ້ານເຂົາຍາດເຈົ້າໄປແບບໄປໂນ່ນໄປນີ້ເດ້ ໄປນີ້ຄັນເຈົ້າຄ່ອຍໄປນັ້ນນະ. ຫາກໍມີເຂົ້າກິນເນາະ. ໂດຍ. ກິນແລ້ວເດ້ບັດນີ້. ກິນນະບັດ ກິນແລ້ວ ກິນອີກ ແລ້ວກໍໄປ ແລ້ວກໍມາກິນອີກ. ໄກ່ເພິ່ນກໍນະມີແຕ່ໂຕງາມໆ ພໍ່ແມ່ພີ່ນ້ອງເນາະ. ເມື່ອຍໄໝເລີຍເອົາມາກັບ. ແມ່ນໄຂ່ເຂົ້າຂ້ອຍມອດໝົດແລ້ວບໍ່? ໂອ້. ເອົາ ມື້ນີ້ກະຕິດຕາມວິຖີຊີວິດຂອງເອື້ອຍວັນ ພໍ່ແມ່ພີ່ນ້ອງເນາະ. ກະໂອເຄ ພໍ່ແມ່ພີ່ນ້ອງເນາະ ມື້ນີ້ກະມາຖ່າຍທຳທາງເອື້ອຍວັນເພິ່ນເນາະ ພໍ່ແມ່ພີ່ນ້ອງເນາະ. ກະເພິ່ນກະເກືອເປັດເກືອໄກ່ຫັ້ນແຫຼະ ຕາມວິຖີຊີວິດຂອງເພິ່ນເນາະ ພີ່ນ້ອງເນາະ. ກະຊິປະມານນີ້ ພໍ່ແມ່ພີ່ນ້ອງເນາະ. ກະເຮົາກະມາອັບເດດຂ່າວໆ ພີ່ນ້ອງເນາະ. ກະຈັກຊິຖ່າຍຫຍັງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ພີ່ນ້ອງເນາະ. ກະຖ່າຍແບບບ້ານໆຫັ້ນແຫຼະເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ເອົາ ພໍດີມາແລ້ວເນາະ. ຈັກຄົນເພິ່ນມາ. ກະໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເຮົາກະຊິຂໍອຳລາພໍ່ແມ່ພີ່ນ້ອງເນາະ. ກະຢ່າລືມຝາກກົດໄລ ກົດຕິດຕາມໃຫ້ບ່າວບົວແດ່ເດີພີ່ນ້ອງເນາະ. ສຳລັບຄລິບນີ້ກະບາຍບາຍພີ່ນ້ອງ ສະຫວັດດີຄັບ ສະບາຍດີ. ໂອ້ ແຈ້ງແລ້ວ ເຫັນບໍ່? ມາບາດດຽວແຈ້ງເລີຍພີ່ນ້ອງ.